ຕິມັນຊິຫຼາຍ. ຜູ້ນີ້ເຂົາໃຫ້ແຕ່ງແລ້ວເນາະ ພໍ່ໃຫຍ່ເນາະ. ຜູ້ນັ້ນນັ້ນຂໍແລ້ວຫາກ ເຂົາຈັດການ ພໍ່ໃຫຍ່ເລີຍ. ທອດ 4-5 ລ້ານຊື່ໆ. ເງິນນັ້ນ ອັນນັ້ນກໍບໍ່ໄດ້ນັ້ນຫຼາຍປານໃດນະ. ເຂົາຈັ່ງວ່າ ໂອ້ຍ ຜູ້ນີ້ຕິມັນໄລ່ຄິດອັນ ເທິງເງິນທອດ ແລ້ວກໍເງິນເສຍອັນ ເອົາອ້າຍເອົານ້ອງໄປນີ້ແນ່ ແລ້ວກໍພໍດີ 26 ລ້ານ. ໂອ້ ແນວນັ້ນເນາະ ພໍ່ໃຫຍ່ເນາະ. 26 ລ້ານ ປາດໂທ້ 26 ລ້ານກີບ. ໂອ້ຍ ຈັ່ງ ໂອ້ຍ ບໍ່ແລະເຮັດວຽກເປັນປີ 26 ລ້ານເນາະ ເພື່ອຈະໄດ້ເງິນ 26 ລ້ານ. ເງິນເສຍເມຍໄດ້ ຂ້ອຍກໍບໍ່ເສຍໃຈດອກ. ເງິນເສຍເມຍບໍ່ໄດ້ ໂຕນີ້ຕິບ່ອນຂ້ອຍເສຍໃຈ. ຈັກເຮັດແນວໃດ ກະຢ່າມັນ ບາບເວນຄືຫຍັງ ຂ້ອຍກໍບໍ່ຈັກ. ຖ້າມີໝໍຄິ້ວໆ ອີ່ຫຼີຫຼໍນັ້ນ ເອົາມາລູກກະຕຸກນະ ອັນ ເທົ່າໃດຂ້ອຍກໍຊິເສຍນະ ດຽວນີ້ ຖວາຍຂ້ອຍນະ ແນວນັ້ນແນວນັ້ນ ບໍ່ໃຫ້ເຈົ້າເຮັດເດີ ຫຼືວ່າເຈົ້າຊູເອົາເດີເມຍ ຂ້ອຍກໍຊິຢ່າເລີຍນະນີ້. ມັນຊິເສຍເນາະ ເອົາເວນຊື່ອັນ ເອົາເສຍເງິນເນາະ ກິນແນວອື່ນຊະດີກວ່າໃດ໋. ບໍ່ ພໍ່ໃຫຍ່ ຖ້າເຂົາວ່າບໍ່ໃຫ້ເອົາເມຍນີ້ ຊິຢ່າເອົາ ຢ່າໄດ້ ຂ້ອຍກໍດີ. ໂອ້ ຄັນມີໝໍນັ້ນ ຢ່າເດີ ມັນເປັນນຳອັນນັ້ນນະ ເຈົ້າເອົາກໍບໍ່ເປັນດອກ ພໍດີຊິເສຍເງິນວ່າຊັ້ນ. ເຊົາໆ ຊິເອົາເງິນກ້ອນນີ້ນັ້ນ ທີ່ວ່າເສຍໄປໃຫ້ເມຍນີ້ ແມ່ນຊື້ກິນຈະດີກວ່າ. ອີ່ຫຼີໃດ໋ ອັນນີ້ເສຍໄປເປົ່າໆ ບໍ່ມີຫຍັງເຫດຜົນຫຍັງ. ຊ່ຳກັນກັບວ່າ ເພິ່ນເວົ້າວ່າ ຖິ້ມຫອຍລົງນ້ຳແລ້ວມິດຈີ່ຫຼີ່ໂລດ ຄັນໄດ້ເສຍໃຫ້ເມຍນະ. ໂຕນີ້ນະ ມັນກໍບໍ່ຄັກແຫຼະເນາະ ຖືກໃຜກໍຊິແໜງໃຈໃດ໋ ຂອງອັນນີ້ໃດ໋. ແມ່ນແລ້ວ ບໍ່ແໜງໃຈໃດ໋ ແໜງໄດ້ເຮົາໄດ໋. ເອົາແລ້ວ ເວົ້າເບິ່ງ ຄັນບໍ່ຖືກໃຜກໍດີ. ແມ່ນແລ້ວ ເພິ່ນຍັງເວົ້າຖືກໃຜຈັ່ງຮູ້ ນອນຄູ່ຈັ່ງຝັນ. ມັນແມ່ນແທ້ໆ ມັນຖືກຂ້ອຍນີ້ ນິທານນັ້ນຂອງອັນເຖົ້າແກ່ໂບລານເວົ້ານີ້. ເຂົາເວົ້າຊື່ນີ້ແຫຼະ ຂ້ອຍຈັ່ງວ່າມາເບິ່ງ ປ້າ ເຮັດແນວໃດເດ ນອນກາງຄືນຂ້ອຍນອນຄຶດໃດ໋. ພໍ່ໃຫຍ່ ພໍ່ໃຫຍ່ ຜູ້ສາວມຸກດາຫານ ຜູ້ສາວມຸກດາຫານນີ້ ຍັງຕິດຕໍ່ເຈົ້າຢູ່ວ່າໃຫ້ໂທມາຫຼິ້ນນຳແດ່. ລາວກໍເວົ້າຢູ່ໃຫ້ຂ້ອຍໄປນັ້ນ. ບໍ່ເອົາບໍ່ ລູກສາວຂ້ອຍມຸກດາຫານຫາລາວວ່າ ກໍໂຕລາວເອງເນາະ ລາວວ່າບໍ່ເອົາ ບໍ່ເອົາຄ່າສິນສອດຫຍັງເລີຍ ລາວເວົ້າ ຄັນເອົາລູກສາວຂ້ອຍ ແມ່ລາວເວົ້າໄດ໋. ໂອ້ ໂທຫາຂ້ອຍເວົ້າໄປຊີ້ໄດ໋. ມັນຊິເປັນໄປໄດ້ບໍ່ເນາະ? ຈັ່ງວ່າ ຜູ້ ມັນກໍຕ້ອງແຕ່ງຕ້ອງແປງແຫຼະ ຢາກໄດ້ 50,000 ຫາກລາວເວົ້າໄປຊີ້ໃຈຂ້ອຍຫາ. ອັນຜູ້ລູກ ເປັນຕາອີ່ຕົນໂຕກ່ອນວ່າເອົາຜູ້ໃດຖິ້ມ ເອົາຜູ້ໃດຖິ້ມວ່າ ໃຫ້ມາເອົາລູກສາວຄົນນີ້ ຂ້ອຍໄປເອົາຄ່າສິນສອດ ຄະແນນບໍ່ລະ ຢ່າຕົບຢ່າຕີ ລາວເວົ້າໄປຊີ້ໄດ໋ພໍ່ໃຫຍ່. ໂອ້ ເຂົາໃຫ້ຮັກໃຫ້ແພງ ກັບລູກກັບເມຍ. ໂອ້ຍ ພໍ່ໃຫຍ່ຊິໄປຕົບຕີເນາະ ສາວມຸກດາຫານ ຕີພຽງຕີເມຍຕົວເອງເນາະ. ໂອ້ຍ ພໍ່ໃຫຍ່ຊິໄປເຮັດແນວນັ້ນ ບໍ່ແມ່ນແນວເນາະ. ຄືກັນກັບຈາວ່າຈະຂ້າຈະຟັນນັ້ນ. ໂອ້ ອັນໝໍນັ້ນນະ ມັນຮູ້ເທົ່າບໍ່ເຖິງການ ເມຍຕົວເອງຊິໄປຂ້າໄປຕີ. ລາວໃຫ້ໂທໄປຫຼິ້ນນຳນະ ແຕ່ພໍ່ໃຫຍ່ ເວົ້າແນວສຽດສີແນວອັນສີອັນນັ້ນ ຂ້ອຍກໍຍັງບໍ່ເວົ້າ. ເຫັນບໍ່ພໍ່ໃຫຍ່? ລາວໃຫ້ໂທໄປຫຼິ້ນນຳແດ່. ໂຍ ບໍ່ຈັກເບີລາວ. ອ້າວ ຈະເບີວັດໃດເນາະ? ເບີບໍ່ມີນະ ຕອນນັ້ນຍັງມີ ບໍ່. ຕອນນັ້ນມີນິດນີ້ ມັນຫາກລືມອອກແລ້ວ ຢູ່ນຳຂ້ອຍມີ ອັນ ເອົາໃໝ່ອີກ ນຳຂ້ອຍຍັງມີຫາ. ເຈົ້າມີບໍ່? ມີແລ້ວ ລາວໂທມາມື້ເຊົ້ານີ້ລະ. ແນ່ ໂທມາກໍເອົາເຂົ້າໃຫ້ຂ້ອຍແດ່ນີ້ ເຂົ້າຊະນີ້ ຂ້ອຍຊິໂທຫຼິ້ນນຳລາວ. ໃຫ້ບ່າວແຫຼ້ ຊຸມນີ້ເອົາເຂົ້າໃຫ້ແດ່ເດີ ເອົານິດລາວເຂົ້າໃຫ້ແດ່. ເມຍໃໝ່ສັກເມຍໃໝ່ແລ້ວ ເບິ່ງໃຫ້ແດ່ບ່າວແຫຼ້. ເອົານຳມັນ ເອົານີ້ແຫຼະ ເບົາອັນນີ້ ເອົາໂທລະສັບພໍ່ໃຫຍ່ກົດເຂົ້າ ນີ້ເອົາຂອງຂ້ອຍນີ້ ເຈົ້າກົດໄປເລີຍແຫຼະ. ບໍ່ ຂ້ອຍເບິ່ງ ຮະ ເອົາເຂົ້າໃຫ້ແດ່ເບົາ ວ່ານີ້ ທີ່ທັດ ເຫຼືອໃຈແປງໃຫ້ຄືວານນີ້ວ່າ ວ່າແລ້ວຊື່ນ ເອົາໃນເຂົ້າໃນ ຂ້ອຍຊິໂທຄຸຍເບິ່ງ. ຄັນວ່າຜູ້ສາວເວົ້າອີ່ຫຼີ ມື້ໃດຂ້ອຍກໍຊິໄປນະ ດຽວນີ້ ຫັ້ນ ເຫັນບໍ່? ສິ້ນເປືອງແມ່ນຂ້ອຍເສຍ ໄປນຳຂ້ອຍນີ້ ຜູ້ໃດຄືບໍ່ນ້ອມລາວຮູ້ຈັກແມ່ນບໍ່? ຂ້ອຍເອົາລາວໄປ. ຄົນຜູ້ໃດ ຄັນບ່າວແຫຼ້ຮູ້ຈັກ ຂ້ອຍເອົາບ່າວແຫຼ້ໄປ ນາຍຄູຮູ້ຈັກ ຂ້ອຍເອົານາຍຄູໄປ. ເອີ ບໍ່ຂຶ້ນມາວ່າ ເອົາຮູ້ຈັກກັບລາວນີ້ ຄ່າສິ້ນເປືອງຂ້ອຍບໍ່ໃຫ້ພວກເຈົ້າເສຍ ຂ້ອຍເສຍເອງ ຄັນລາວເວົ້າຈິງຈັງ. ເວົ້າອີ່ຫຼີພໍ່ໃຫຍ່ ຄັນເປັນໄປໄດ້ນະ ຄືບໍ່ໃຫ້ເພິ່ນມາກັບແມ່ເພິ່ນກ່ອນ ສົມມຸດນະເນາະ ມາບ້ານເຮົາ. ອັນນັ້ນນະ ຂ້ອຍຈັ່ງຊິ ຄ່າເສຍນັ້ນ ຄ່າສິ້ນເປືອງຂ້ອຍເສຍ ຄັນມາຮອດຂ້ອຍ ເພິ່ນເວົ້າເຈື່ອໆນີ້ແມ່ນບໍ່? ເອົາໃຫ້ຂ້ອຍໄປຮ້ອງຂໍຮ່ວມມືນຳເຖົ້ານຳແກ່ ນຳບ້ານນຳເມືອງ ນຳອ້າຍນຳນ້ອງ ຂ້ອຍໄປ. ຄ່າເສຍຄ່າອັນນັ້ນນະ ຄ່າໄປຄ່າມາຂ້ອຍ. ບັດນີ້ເສຍຄ່າອັນນັ້ນເດ້ ຄ່າທຳນຽມມັນ ຂອງ ຄ່າດອກຄ່າດ່ານເນາະ ພໍ່ໃຫຍ່ເນາະ ຄ່າດ່ານຄ່າຫຍັງຂ້ອຍ. ໂທໂລດ ນີ້ແຫຼະ ນີ້ດູຜູ້ສາວນະ. ເອີ ໂອ້ ພໍ່ໃຫຍ່ໃຈຂຶ້ນແລ້ວຫວານີ້ເນາະ. ເອົານະ ຕອນເຄື່ອງກຳລັງ ໂທໂລດບໍ່ ໄດ້ບໍ່? ເອີ ໂທໂລດ ໂທເລີຍ ກົດໂທນະ ກົດໂທນະ. ເຄື່ອງກຳລັງຮ້ອນນີ້ ກົດໂທ ເຫັນບໍ່ບ່ອນໂທຫາ? ໃສ? ຢູ່ເທິງຫາ ບໍ່ຈັກບ່ອນໂທ ຫຼົງໆລືມໆແລ້ວນີ້. ລາວບໍ່ເຄີຍເດ້ ເຫັນບໍ່? ປິ່ນ ເອີ ໃຫ້ບ່າວນ້ອມເບິ່ງເນາະພໍ່ໃຫຍ່. ໃຫ້ບ່າວນ້ອມໂທໃຫ້ເລີຍກໍໄດ້. ໄປເລີຍໄດ້. ຈ້ຳຕົວລຸ່ມຫັ້ນ ຈ້ຳອັນນັ້ນມັນນະ ຈ້ຳຕົວເຄື່ອງມັນ. ອັນນີ້ຄືສົ່ງ ອັນນີ້ຄືມັນ ເອົາແລ້ວ ກົດສົ່ງໂລດ ຂ້ອຍຊິເວົ້ານຳ. ຂ້ອຍຊິເປີດກ້ອງໃສ່ກັນກັບລາວດອກ. ອໍ ຍາກດອກ ໂຕ ພໍ່ໃຫຍ່ເນາະ. ອາຍຸ 50 ຂ້ອຍກໍຍັງເອົານະ 53 ເດ້ເມຍຂ້ອຍ ຜູ້ປະກັນນັ້ນ. ຜູ້ເມື່ອກີ້ນີ້ບໍ່? ຮະ? ຜູ້ເມື່ອກີ້ນີ້ບໍ່ ພໍ່ໃຫຍ່? ເອີ ຕິດແລ້ວ ພໍ່ໃຫຍ່ ຕິດແລ້ວ ຕຽມຕົວ. ເອີ ລົບທຸງຊາດ. ອໍ ບໍ່ແມ່ນ ລູກຫາກໍໄດ້ລູກໜຶ່ງ ລູກກໍລູກຜົວມັນ ພໍ່ມັນຕາຍແລ້ວດອກ. ຜູ້ສາວມຸກດາຫານ. ຜູ້ໃໝ່ນີ້ບໍ່ ຫຼືວ່າຜູ້ເກົ່າ? ລາວເຄີຍຈີບແລ້ວແຕ່ດົນນະ. ສາວປານບໍ່? ອໍ ສະບາຍດີ. ເອີ ແນວໃດເນາະ ເປີດກ້ອງໃຫ້ເບິ່ງແດ່ກວ່າ ຢາກເບິ່ງນີ້. ຜູ້ສາວນີ້ຫາ ແມ່ຜູ້ສາວນີ້. ແມ່ບໍ່ນີ້ ແມ່ບໍ່ ຫຼືລູກອັນນີ້ນັ້ນ? ເອົາ ແມ່ ອະນຸຍາດເດີ. ໂອ້ ລູກເຂີຍຈະມາເວົ້າມ່ວນແທ້ເນາະ ວັນນີ້ເນາະ. ແມ່ເຖົ້າບໍ່ອັນນີ້ນັ້ນ? ນັ້ນ ແມ່ເຖົ້າເດີນີ້ເດີ. ໂອ້ ຂໍໂທດເດີແມ່ເຖົ້າເດີ. ເອີ ຂໍໂທດຂໍອະໄພເດີ. ດຽວວ່າຜູ້ສາວຢູ່ ຢາກຄຸຍກັບຜູ້ສາວຫັ້ນແຫຼະ ດຽວນີ້ນະ ເພິ່ນຊິຕົກລົງເອົາອີ່ຫຼີບໍ່ ຫຼືວ່າເອົາຫຼິ້ນເນາະ. ເປັນມັນເດ້ງ. ໂອ້ຍ ມັນບໍ່ຢູ່ ມັນໄປໂຮງຮຽນ ໄປອັນ ຄູເຂົາມີປະຊຸມຫັ້ນນະ. ເອີ ກໍດຽວໄປໂຮງຮຽນຢູ່ ຍັງບໍ່ທັນອອກຈາກໂຮງຮຽນຢູ່ ມໍໃດ ຖາມນີ້ນະ. ໂອ້ ໄປອັນໂຮງຮຽນເຂົາມີການປະຊຸມ ມັນເລີຍໄປອັນຫາຄູ ຄູໂທມາ ເຂົາປະຊຸມກັນນັກຮຽນຫັ້ນແຫຼະ. ເຈົ້າ ເຈົ້າ ເຈົ້າ. ໂອ້ ເພິ່ນຢູ່ໃນ ເອີ ເລີຍປະໂທລະສັບ ອັນນີ້ແມ່ກໍຢູ່ເຮືອນ. ເອີ ເພິ່ນຢູ່ໃນການຈັດຕັ້ງບໍ່ເນາະ ເພິ່ນຈັ່ງໄດ້ໄປໂຮງຮຽນວັນນີ້ ໄປນີ້ນະ ຫຼືວ່າເພິ່ນແນວໃດ? ອ້າວ ລູກເຂົາເຂົ້າໂຮງຮຽນ. ເອີ ເຂົາຮຽກຜູ້ປົກຄອງໄປ ເຂົາມີອີ່ຫຍັງແລ້ວບໍ່ຈັກ. ເອີ ແປວ່າແມ່ເຂົາ ເຂົາຮ້ອງແມ່ໄປເນາະ ເຂົາຮຽກເອົາແມ່ໄປອັນປະຊຸມເນາະ. ແມ່ນ. ໂອ້ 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 ເພິ່ນຊິ ເຂົາປະຊຸມໃນໂຮງຮຽນຫັ້ນແຫຼະ ເຂົາເລີຍຮຽກຜູ້ປົກຄອງຜູ້ເປັນແມ່ນັ້ນໄປ. ເອີ ອັນທາງແມ່ເຖົ້ານີ້ຢາກຖາມ ຂໍໂທດເດີ ດຽວນີ້ນັ້ນ ຖ້າວ່າຢາກເປັນລູກເຂີຍຊິໃຫ້ເປັນຢູ່ບໍ່ເນາະ ຫຼືແນວໃດເນາະນີ້ເນາະ? ໂອ້ຍ ເປັນໄດ້ເບິດຫັ້ນແຫຼະ ເປັນຫຍັງ ມີຫຍັງ ຄືວ່າເອົາເມຍຢູ່ເນາະ ບັດຊິເອົາແນວໃດອີກ? ເອົ້າ ກໍຖາມມັນ ຫຼາຍແທ້ດຽວນີ້. ໂອ້ຍ ກໍເອົາ ກໍມັນກໍມີຄືກັນກັບເພິ່ນເວົ້າວ່າ ບວດບໍ່ໃຫ້ສິກ ເອົາເມຍບໍ່ໃຫ້ປະ ມັນກໍບໍ່ໄດ້ໃດ໋ແມ່ເຖົ້າໃດ໋. ເອີ ໂຕນີ້ມັນ ແລ້ວຄືຈັ່ງວ່າເອົາເມຍແຕ່ງວ່າຫັ້ນບໍ່ຈັກເນາະ. ໂຕນັ້ນນະເຂົາເມືອແລ້ວ. ເອົາປະມື້ນີ້ເອົາມື້ອື່ນແທ້ ຄືຈັ່ງຢູ່ນຳກັນຢູ່ ຄືເອົາເມຍແລ້ວ ບໍ່ແມ່ນບໍ່? ເອົາແລ້ວແຫຼະ ເຂົາເມືອແລ້ວ ເຂົາປະຂ້ອຍອີກແລ້ວ ດຽວນີ້ນັ້ນ ຂ້ອຍເລີກກັນແລ້ວ. ໂອ້ຍ ວ່າ ພໍ່ໃຫຍ່ໂດນຖິ້ມອີກແລ້ວ. ເອີ ໂອ້ຍ ສາທຸແຫຼະ ຄັນແນວອີ່ຕົນນັ້ນ ອັນສົ່ງລູກສາວມາຢູ່ນຳແດ່ທອດ ແມ່ເຖົ້າເອີຍ. ບໍ່ໄດ້ເຮັດຫຍັງໃຫ້ໜຶ້ງເຂົ້າກິນຊື່ບໍ່? ໜຶ້ງເຂົ້າໃຫ້ກິນ ແລ້ວ ຈັ່ງນັ້ນໄປຢູ່ນຳ ບາດຊິບໍ່ຖືກໃຈ ບາດຊິໄລ່ຂ້າລູກສາວຄົນນີ້ ປະເທດໃດ? ເອົ້າ ກໍຈຳເປັນຄືເກົ່າແລ້ວນີ້ ກໍເຂົາ ກໍເມຍຜູ້ນີ້ກໍໜີຄືກັນນັ້ນ ນີ້ແຫຼະ ກໍ ແມ່ນຊະບໍ່? ເອົາແລ້ວ ກໍແມ່ນນັ້ນແຫຼະ ຖາມເຂົາເບົາໜອມເບົາແຫຼນີ້ກວ່າ. ເອີ ຈັກແລ້ວຊັ້ນ ແມ່ກໍບໍ່ຈັກແຫຼະເນາະ. ອັນ ກັບຈົນໄປລົງຄລິບ ເຈົ້າບໍ່ເຫັນບໍ່ ຊັ້ນເມຍຂ້ອຍອະລອກຕອກເກຢູ່. ບໍ່ໄດ້ເບິ່ງ ບໍ່ໄດ້ເບິ່ງ ບໍ່ມີເວລາເບິ່ງດອກ. ເບິ່ງແດ່ເດີ. ກໍມີທຸລະກໍເລີຍອັນຖາມເບົາໜອມດອກມື້ເຊົ້ານີ້. ເອີ ແນ່ ເບົາໜອມກໍໄປຄືກັນ ໄປປະ. ບໍ່ໄດ້ເບິ່ງ. ເອີ ໄປຊອກຂະດອງມາຫຍັງກັບຂ້ອຍນັ້ນ ເຂົາປະຂ້ອຍ ບໍ່ແມ່ນຂ້ອຍປະເຂົາໃດ໋. ບໍ່? ແມ່ເຖົ້າເອີຍ ບັດນີ້ຈັ່ງວ່າ ຂໍເປັນລູກເຂີຍແມ່ເຖົ້ານັ້ນຊິໄດ້ບໍ່ ບັດນີ້ນັ້ນ? ຄັນວ່າໄດ້ແລ້ວເນາະ ມັນຊິເປັນຫຍັງ ຄັນບໍ່ອັນ ຄັນໃຈເຢັນລົງແດ່ຈັກໜ້ອຍ ກໍຊິໄດ້ໄປບວດກໍບໍ່ຈັກ. ເຮັດຈັ່ງໃດ ຕໍ່ໄປແລ້ວເນາະ. ເຮັດ ໂຍ ມັນໃຈເຢັນບໍ່ໄດ້ໃດ໋ ມັນບໍ່ມີຜູ້ຢູ່ ອັນ ເຮັດຢູ່ຄົວກິນ ບໍ່ມີຜູ້ໜຶ້ງເຂົ້າຕັກນ້ຳໃຫ້ກິນນີ້ ມັນຫາໂລດໄດ໋ ດຽວນີ້ໃດ໋. ເອີ ມັນໃຈມັນຂຶ້ນ 220 ພຸ້ນເດ້ ບໍ່ແມ່ນ 120 ເດ້ນີ້ 220 ເດ້ນີ້. ຜົມຈະພຶງເນາະ ພໍ່ໃຫຍ່ເນາະ ເຈົ້າແລ່ນໄວ. ເອົາແລ້ວ ມັນພິລຶກອີ່ຫຼີຫຼໍເດ້ ມັນບໍ່ເຫັນຮຸ່ງເລີຍເດ້ນີ້ໃດ໋. ອໍ ໂຕ ຄັນວ່າ ອັນເຈົ້າເອົານະ ເຂົາຊິບໍ່ເວົ້າບໍ່ວ່າເປັນນ້ອຍນະເນາະ ຂອງຫາກໍເອົາກັນທັນທີປະ. ໂອ້ຍ ມັນບໍ່ເປັນດັ່ງນັ້ນດອກ ມັນບໍ່ເປັນດັ່ງນັ້ນດອກ ອັນນີ້ນັ້ນ ຂອງແລ້ວ ເຊັນສັນຍາກັນຄັກແນ່ ແລ້ວເບິດແລ້ວ ມີໃບອັນຢ່າຮອກຢ່າຮ້າງກັນເບິດ. ອຳນາດການປົກຄອງ ແປວ່າຢູ່ໃນຄຸ້ມວັງຂະເຈົ້າຫັ້ນແຫຼະ ເຊັນອອກແຕ່ກັນເບິດແລ້ວ. ຜົວຢາກໄດ້ເມຍ 100 ເມຍໃຫ້ເອົາ ເພິ່ນເຂົາເວົ້າຊີ້ນະ ເມຍຢາກໄດ້ຜົວ 100 ຄົນກໍໃຫ້ເອົາ. ໂອ້ ນີ້ນະ ມັນ ຕັດຂາດປາດພຽງກັນເບິດແລ້ວ ປິ່ນຫຼັງໃສ່ກັນແລ້ວ. ແລ້ວກັນເບິດແລ້ວບໍ່? ແລ້ວກັນເບິດແລ້ວ ໄປໃຜໄປມັນແລ້ວບາດນີ້ນັ້ນ. ມີແຕ່ມີຜູ້ເອົາ ກໍຊິໂທຫາແມ່ເຖົ້ານີ້ນາກ່ອນ ຊັ້ນກໍບໍ່ຫັນໂທແລ້ວເນາະ ເຮົາມີເມຍຢູ່ແລ້ວ ຊິໄປຫັນໂທໃສ່ແມ່ເຖົ້າ. ບໍ່ພໍ່ໃຫຍ່ ຈັ່ງແລ້ວ ຄືຈັ່ງວ່າ ເອົາເມຍລາວກໍຫຼາຍ ເອົາເມຍໄທເນາະ ກໍນຶກວ່າແມ່ນຍັງຢູ່ນຳກັນຢູ່. ບໍ່ ປະແລ້ວ ແລ້ວກັນວານນີ້ ຕອນບ່າຍ 2 ໂມງ 15 ນາທີ. ໂອ້ ຄັກ ເຊັນມ້ຽນນັ້ນ ຕອນນັ້ນຕູ້ກ້ອນນີ້ປະ ຫ່າງກັນນີ້ ກັບນາງມາໄລທອງ. ຈ້າ ບໍ່ໄດ້ເບິ່ງຄລິບ ບໍ່ໄດ້ເບິ່ງຫຍັງ ແຕ່ພຸ້ນແຫຼະວ່າເອົາເມຍແລ້ວ ກໍເລີຍບໍ່ໄດ້ເບິ່ງເລີຍ. ບັດນີ້ເບິ່ງໄປກໍໄດ້ເດີແມ່ເຖົ້າເດີ ບໍ່ຕິບໍ່ພະຮ້າງບໍ່ຫຍັງດອກ ດຽວນີ້ນະມັນແລ້ວກັນແລ້ວ. ມັນຄືມິດແລ້ວພໍ່ໃຫຍ່ບັດນີ້. ໂອ້ ສັນຍານ ສັນຍານ ສັນຍານຫຼຸດແລ້ວ. ມັນເປັນແນວນີ້ແຫຼະຈັ່ງວ່າ ຄັນຊິເວົ້າໃສ່ຄົນຮັກຄົນຊັງເນາະ ກໍເພິ່ນກໍຍັງເວົ້າຢູ່ ອັນຜູ້ຮັກທໍ່ແຜ່ນໜັງ ຜູ້ຊັງຊົ່ວແຜ່ນຊາດ. ເອີ ມາແລ້ວ ສັນຍານມາແລ້ວ. ແນວໃດກໍຂໍໂທດ ສະຕິມັນເບິດແລ້ວ. ຍິນບໍ່ແມ່ເຖົ້າ? ອັນຊູເວົ້າຊັ້ນເວົ້າຊີ້ແລ້ວບາດເດີນີ້ເດີ ຂ້ອຍນັ້ນຢາກໄດ້ເດີນີ້ເດີ ຄັນວ່າໃຫ້ໃຈເຢັນໆນັ້ນຢູ່ ມັນໃຈບໍ່